ພາກັນກູ້ເຄື່ອງກູ້ຂອງແລ້ວບາດນີ້. ເຮັດແລ້ວເດີ ອັນນີ້ຝົນຊິຕົກຫ້ຳແລ້ວບໍ່? ແມ່ນ. ເອົາ ສະບາຍດີ FC ກ່ອນ. ສະບາຍດີ. ທາງພຸ້ນເດ້? ສະບາຍດີ. ມື້ນີ້ເຮົາຊິມາເຮີເບິ່ງບັນຍາກາດນຳກັນ ທຸກຄົນຊິໄດ້ເກືອເປັດເກືອໄກ່ ພໍ່ແມ່ພີ່ນ້ອງເອີຍ. ເຄື່ອງມັນແຫ້ງຢູ່ບໍ່ນີ້? ມັນຊຸ່ມ. ໂອ້ ເພາະວ່າອັນຝົນກໍຊິຕົກ ພໍຝົນແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກໍເລີຍ ຖ້າເພິ່ນກໍເລີຍກູ້ເຄື່ອງເນາະ ກູ້ເຄື່ອງກູ້ຂອງ ຢ້ານຝົນຕົກຫ້ຳ. ເຮົາຊິມາເຮີເບິ່ງນຳກັນ ຈັກໜ້ອຍເພິ່ນຊິໄປເກືອເປັດ ພໍ່ແມ່ພີ່ນ້ອງ ໄປ. ຊິເຮັດເພີ່ມບັດນີ້? ຊິຕັກຫຳໄປໃສ່ ໄປໃຫ້ເປັດ. ຕັກຫຳເກືອເປັດ. ແມ່ນ. ເປັດນ້ອຍເປັດໃຫຍ່ ພໍ່ແມ່ພີ່ນ້ອງ ນີ້ເຫັນບໍ່? ມາແລ້ວ ມັນມີເຂົ້າເດ້ ພໍ່ແມ່ພີ່ນ້ອງເອີຍ ເປັດນີ້ກໍໄດ້. ນ້ອງເພິ່ນຊິໄດ້ເກືອເປັດແລ້ວ ພໍ່ແມ່ພີ່ນ້ອງ ເກືອເປັດເກືອໄກ່ ຍາມແລ້ງເນາະ. ມາເບິ່ງນຳກັນ ພໍ່ແມ່ພີ່ນ້ອງ ວ່າເປັດເພິ່ນຫຼາຍບໍ່ ຫຼືວ່າແນວໃດເນາະ. ທາງເປັດ ນ້ອງສາວລິ ອັນນີ້ເນາະ ເພິ່ນຊິໄດ້ເກືອເປັດ. ເອົ້າ ຕອນນີ້ກະເພິ່ນຊິໄດ້ເກືອເປັດແລ້ວ ພໍ່ແມ່ພີ່ນ້ອງ. ມີເສື້ອສອງອັນ ນີ້ເສື້ອໂຕນີ້ນຳ ນີ້ ແບ່ງ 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 ຖອດອອກກ່ອນ. ເກືອເປັດຍາມແລງ ພໍ່ແມ່ພີ່ນ້ອງເອີຍ. ເກືອເປັດຍາມແລງເນາະ ເພື່ອວ່າໃຫ້ເປັດມັນຢູ່ ແລ້ວກະໃຫ້ເປັດມັນນອນເນາະ. ຢ່າມັນໄປທາງອື່ນແຫຼະ ພໍ່ແມ່ພີ່ນ້ອງເອີຍ. ປີດ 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 ປີດ. ຕອນນີ້ກໍເກືອເປັດເກືອໄກ່ແລ້ວເດີ ພໍ່ແມ່ພີ່ນ້ອງເອີຍ. ເອົາ ປະຫັ້ນແຫຼະ ບັດແລ້ວມັນຊອບກິນເອງມັນດອກ ຢ່າມັນ ເຊີນ້ຳລາຍ ຈັ່ງນັ້ນມັນຊິອັນນັ້ນອີກ. ໂອ້ ຍັງອີກ ຊຸມນັ້ນກໍຍັງບໍ່ທັນໄດ້ມາ ພໍ່ແມ່ພີ່ນ້ອງ ປູນ. ເອີ້ນແນວໃດກໍມີສະໝອຍຢູ່ທາງນັ້ນກໍໄດ້ ອັດໄວ້ເລີຍ. ເຫັນແລ້ວມັນມີໝາເລີຍ. ພໍແລ້ວ. ທາງນ້ອງສາວລອຍເພິ່ນກຳລັງດັງໄຟຢູ່ ເພິ່ນຊິເຮັດເພີເລີ ອັນນີ້ຊິເຮັດເພີເລີບັດນີ້. ໂອ້ໂຫ ຊິພາກັນໜຶ້ງເຂົ້າເນາະ. ເອົາ ມາເບິ່ງວິຖີຊີວິດນຳກັນເດີ ພໍ່ແມ່ພີ່ນ້ອງເນາະ. ທາງນ້ອງສາວເພິ່ນຊິໄດ້ໜຶ້ງເຂົ້າ ໜຶ້ງເຂົ້າຍາມແລງ ພໍ່ແມ່ພີ່ນ້ອງ. ຂັນສາມເດ້ ຂັນສາມເດ້ ຕັກໃສ່ຂັນສາມມັນກໍໄດ້. ໜຶ້ງເຂົ້າລ້າງຖ້ວຍ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍຄືວິຖີຊີວິດຂອງຊາວລາວເນາະ. ເອົາ ດຽວນ້ອງໆເພິ່ນຈະເຊາະເຂົ້າກ່ອນ ພໍ່ແມ່ພີ່ນ້ອງເອີຍ ຕາມວິຖີຊົນນະບົດເນາະ. ອັນນີ້ບ່າວຫວ່າງກໍມາຖ່າຍທອດວິຖີຊີວິດຂອງນ້ອງໆ ໃຫ້ FC ໃຫ້ FC ໄດ້ຮັບຊົມເບິ່ງນຳກັນເນາະ ພໍ່ແມ່ພີ່ນ້ອງ. ເປັນບັນຍາກາດໜຶ່ງ ຕົວນີ້ກໍໄດ້ ບໍ່ວ່າຈະເປັນລ້າງຖ້ວຍລ້າງເທບໄປໝູ່ນັ້ນແຫຼະເນາະ. ຕາມວິຖີຊີວິດຂອງຊາວບ້ານເນາະ ຊາວລາວບ້ານປ່າ ຄືວ່າຫັ້ນແຫຼະ ພໍ່ແມ່ພີ່ນ້ອງ. ອາໄສຢູ່ຕາມປ່າຕາມດົງແບບນີ້ແຫຼະ. ນຸ່ງເສື້ອຄູ່ພຸ້ນໃດ໋ ຊຸບເປີເນັດເວມື້ນີ້ກໍໄດ້ ນຸ່ງເສື້ອຄູ່ເຮັດເພິ່ນແລ້ວກໍໄຫວແຫຼະເນາະ ເພາະວ່າຄູ່ກັນເວີຍ ພີ່ນ້ອງເອີຍເນາະ. ຫຼືວ່າ FC ເຫັນແລ້ວມີແມ່ນເຍອະ ມານຸ່ງເສື້ອຄູ່ນຳນ້ອງສາວຂ້ອຍລະມີຈັກ ອັນນີ້ມີໄດ້ເດ້ເນາະ. ນ້ອງລິວ່ານັ້ນເລີ ມີເສື້ອໄວ້ເຮີຢູ່ບໍ່? ບໍ່ໄດ້ແລ້ວ ເອົາໄປ ວາມຢາກມານຸ່ງກໍມາໄດ້ເດີ ແຕ່ຊື້ເອົາເອງນະ. ມີເສື້ອໂຕດຽວແມ່ນບໍ່? ເພິ່ນວ່າມີເສື້ອໂຕດຽວເດ້ ເພິ່ນວ່າ ມີເສື້ອໂຕດຽວກະຢ້ານອັນ ມີໄດ້ເຮີນຸ່ງແລ້ວເພິ່ນນະ ພໍ່ແມ່ພີ່ນ້ອງ. ແຕ່ນັ້ນ ໄປມອດນ້ຳຊິ. ປິດເລີຍກໍໄດ້ລອຍ. ມັນລົງໄປອ່າງອາບຮະ. ບໍ່ໄດ້ເປີດ. ນີ້ດິ ເປີດ. ຈະເປີດ. ເອົ້າ ກໍມັນໄຫຼສາດໆຢູ່ເດ້. ບໍ່ນະ ເຮົາອັດຂຶ້ນມາ. ອັດບໍ່ລອຍ? ຝົນກໍຊິຕົກມາແລ້ວເດ້ພໍ່ແມ່ພີ່ນ້ອງ ເບິ່ງນີ້ ລົມມາກ່ອນນີ້ຄືຊິຝົນມີແຮງດອກມື້ແລງເນາະ ຄືຊິໄດ້ແຕ່ລົມພາຍຸນີ້ນະພໍ່ແມ່ພີ່ນ້ອງເອີຍ. ຢ້ານລົມພາຍຸຝົນເນາະ. ອັນນີ້ກໍຄືນ້ອງເພິ່ນລ້າງຖ້ວຍລ້າງຖຽບພໍ່ແມ່ພີ່ນ້ອງ. ອັນນີ້ຄືວິຖີຊີວິດຢູ່ເພິ່ນເດີ ອັນນີ້ເດີ ແຕ່ລະມື້ແຕ່ລະເວັນກໍຊິປະມານນີ້ແຫຼະ ເຮັດຢູ່ເຮັດກິນ ແລ້ວກໍລ້າງຖ້ວຍລ້າງຈານເນາະ. ເພິ່ນເລີຍວ່ານັ້ນເລີຍ ກໍແນະນຳມາໄດ້ເດີພໍ່ແມ່ພີ່ນ້ອງ ກໍຊິໄຮ້ສາລະແດ່ຈັກໜ້ອຍເນາະ ວ່າແລ້ວກໍໄດ້ ຖ້າເພິ່ນເລີຍມີຄອມເມັນດີໆ ຫຼືວ່າແນວທາງດີໆ ໃນການຮຽນຮູ້ເນາະ ໃນການແບບໃຫ້ນ້ອງໆເພິ່ນມີປະສົບການ ກໍບອກມາໄດ້ເດີພໍ່ແມ່ພີ່ນ້ອງ. ທາງນ້ອງສາວລີເພິ່ນນີ້ກໍລ້າງຖ້ວຍເນາະ. ມື້ນີ້ໄປເຊີບໍ່ມື້ນີ້? ມື້ນີ້ຫັ້ນບໍ່? ໄມ່ໄດ້ໄປທາງເລີ? ໄປ. ໄປເຊີ? ໄປຕະແລ້ວ. ອໍ ເພິ່ນໄປໃນເມືອງພໍ່ແມ່ພີ່ນ້ອງເນາະ ໄປໃນເມືອງ ໄປຊື້ເຄື່ອງພໍ່ແມ່ພີ່ນ້ອງເນາະ. ນ້ອງສາວລີເພິ່ນກໍໄດ້ເຫັນໃນເມືອງແລ້ວເດ້ບາດນີ້ເນາະ. ກະມື້ໜ້າພໍ່ແມ່ພີ່ນ້ອງໄດ້ເຂົ້າໄປໃນເມືອງອີກ ກະຊິບອກທາງ FC ຫຼືວ່າໃຫ້ FC ໄດ້ຮູ້ຈັກນຳກັນເນາະ ວ່ານ້ອງໆເພິ່ນໄດ້ເຂົ້າໃນເມືອງຫັ້ນນະ. ເພາະວ່າເຮົາກະໄດ້ລົດຈັກກະໄປສອງຄົນກະເຕັມແລ້ວພໍ່ແມ່ພີ່ນ້ອງເນາະ ກະຊິໄດ້ຢູ່ເຮືອນອີກຫັ້ນນະ. ເອົາເຂົ້າໄປໄວ້ບັດນີ້. ມື້ແລງນີ້ຊິກິນເຂົ້າກັບເພິ່ນເລີຍ ມື້ແລງນີ້. ມື້ແລງເນາະ. ມີຫ້ອງກິນເພິ່ນເລີຍແດ່ນີ້ ເວົ້າສູ່ FC ຟັງແດ່. ຍັງບໍ່ຮູ້ເລີຍລະ. ອໍ ຈັກຊິກິນອີຫຍັງ ຈັກຊິກິນອີຫຍັງແຫຼະເພິ່ນວ່າ ຊິມີໄດ້ໝົກປາແດກຄືອັນແມ່ພໍ່ເຖົ້າເກິ່ງໃຊ່ບໍ່? ແມ່ພໍ່ເຖົ້າເກິ່ງໝົກປາແດກເດ້ ແມ່ພໍ່ເຖົ້າເກິ່ງ. ກໍຄືຊິສ່ຳນັ້ນແຫຼະເນາະ. ຖ້າບໍ່ໄດ້ອາຫານກະ ເພິ່ນວ່າຜົວບໍ່ໄປຫາ ມີສາວລອຍ ອັນສາວລອຍເພິ່ນວ່າ ໝົກປາແດກ ພາກັນກິນ ໝົກປາແດກແລ້ວກໍແລ້ວເພິ່ນວ່າເນາະ ໝົກປາແດກລວກຜັກ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກລ້າງຖ້ວຍລ້າງຈານແລ້ວກະ ນ້ອງເພິ່ນກະມາສຸມໄຟໝໍ້ເຂົ້າຂຶ້ນເນາະ ເພື່ອໃຫ້ເຂົ້າສຸກເນາະ ພໍ່ແມ່ພີ່ນ້ອງ. ບັດຜືນນີ້ເດ້ ໄປຕັດຢູ່ເສີຜືນນີ້? ຢູ່ຕາລາງ. ໂອ້ ຢູ່ຕາລາງ ໄປຕັດຢູ່ປ່າພຸ້ນເຫລອ ໄປຕັດຢູ່ຕາລາງ? FC ເພິ່ນກໍມີເສີແລ້ວວ່າຕັດຢູ່ຕາລາງ. ຕອນນັ້ນນະ ເອົາມາແຕ່ປ່າແລ້ວກະເອົາໄວ້ໃນຕາລາງ. ໄວ້ໃນຕາລາງ ເອົາຂຶ້ນມາເຮືອນ. ອັນນີ້ຄືວິຖີຊີວິດຂອງຊາວລາວ ພໍ່ແມ່ພີ່ນ້ອງ. ແຕ່ລະມື້ໄດ້ກິນເຂົ້າກັບເພິ່ນແຕ່ລະມື້? ແຕ່ລະມື້ບໍ່? ກິນເຂົ້າກັບປາ ບາງທີກະຂຽດ ບາງທີກະຂຽດເນາະ. ແມ່ນ. ໄດ້ກິນຢູ່ບໍ່ຂະໜົມພວກອັນ ຂະໜົມແຊບໆ ແບບຄືຢູ່ປະເທດໄທເປັນຂະໜົມແຊບໆຫັ້ນນະ ແບບຄືເຫັນຢູ່ໃນໂທລະສັບ ເຫັນຢູ່ໃນທີວີຫັ້ນ ເຄີຍໄດ້ກິນ ເຄີຍໄດ້ຫຍ້ຳຢູ່ບໍ່? ບໍ່ ບໍ່ເຄີຍໄດ້ກິນ. ແມ່ ມີເຄີຍໄດ້ກິນ ມີເຄີຍໄດ້ຫຍ້ຳຊ້ຳເນາະ. ຫາເງິນກໍມີຄ່ອຍໄດ້ດອກ ພໍ່ແມ່ພີ່ນ້ອງເນາະ ໄດ້ແຕ່ຂຸດຈິຫຼໍ່ແຫຼະເນາະ ຫາເງິນກໍໄດ້. ຝົນຕົກຫຼາຍມື້ແລ້ວ ຂຸດຈິຫຼໍ່ກໍບໍ່ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ກໍເລີຍບໍ່ຮູ້ວ່າຊິແນະນຳໃຫ້ນ້ອງໆເພິ່ນຫາເງິນແບບໃດ ພໍ່ແມ່ພີ່ນ້ອງ. ກໍມີແຕ່ຮັບຊົມເບິ່ງຄລິບນ້ອງໆນີ້ແລ້ວເນາະ ນ້ອງສາວລີເນາະ. ແມ່ນ. ເພື່ອໃຫ້ນ້ອງໆເພິ່ນໄດ້ເງິນເນາະ ພໍ່ແມ່ພີ່ນ້ອງກໍລໍລຸ້ນເບິ່ງນຳກັນ. ຫາກໍໄດ້ 50% ແລ້ວຕອນນີ້ເນາະ ກໍລວມໆມາກໍ 6 ເດືອນແລ້ວເນາະ ເດືອນທີ 7 ຊິເຂົ້າມາແລ້ວ. ກໍເລີຍມາຖ່າຍນ້ອງໆ ໃຫ້ FC ໄດ້ເບິ່ງໄດ້ຊົມນຳກັນ ວິຖີຊີວິດຂອງນ້ອງໆ ໃຫ້ FC ໄດ້ເຫັນນຳກັນ ວ່ານ້ອງໆເພິ່ນເຮັດເພິ່ນເລີຍແດ່ ເພິ່ນເຮັດຫຍັງແຕ່ລະມື້ນີ້ ນ້ອງສາວລິກັບນ້ອງສາວລອຍນີ້ ໄດ້ແຕ່ໜຶ້ງເຂົ້ານີ້ບໍ ວ່າເນາະ ບາງທີກໍວ່າ ກໍຫຼາຍຢ່າງຢູ່ພໍ່ແມ່ພີ່ນ້ອງ ແຕ່ວ່າເຮົານັ້ນບໍ່ໄດ້ຖ່າຍຄລິບເນາະ ບາງທີເຮົາກໍໄດ້ຖ່າຍຄລິບ ຝົນຕົກນີ້ກໍໄປຍາກມາຍາກເນາະ. ແມ່ນ. ຝົນຕົກກໍໄປຍາກມາຍາກ ພໍ່ແມ່ພີ່ນ້ອງເນາະ ທາງອັນນ້ອງສາວລິເພິ່ນກໍວ່າຢາກຊ່ອຍພໍ່ສ້າງບ້ານເນາະ ແຕ່ວ່າໂຕທີ່ສ້າງບ້ານນີ້ກໍຄືພໍ່ເພິ່ນໄດ້ເລື່ອຍໄມ້ໄດ້ຫຍັງແຫຼະ ພໍ່ແມ່ພີ່ນ້ອງເນາະ ມື້ໃດມື້ໜຶ່ງໂອກາດດີເວລາເໝາະສົມຈັ່ງຊິພາໄປເບິ່ງ ພໍ່ແມ່ພີ່ນ້ອງ ໄດ້ເຫັນຢູ່ບໍ່? ໄດ້ເຫັນແລ້ວບໍ່ ບ່ອນເພິ່ນຊິປຸກເຮືອນນະ? ເຫັນແລ້ວ. ອໍ ເພິ່ນຖາງໄວ້ແລ້ວແມ່ນບໍ່? ແມ່ນ. ເພິ່ນຖາງໄວ້ແລ້ວເດ້ ພໍ່ແມ່ພີ່ນ້ອງ ມີແຕ່ເພິ່ນຊິປຸກຊິຍໍຂຶ້ນເນາະ ຄາດວ່າເດືອນເລີກໍຊິໄດ້ຍໍຂຶ້ນ. ອັນນັ້ນໄມ້ກໍຍັງບໍ່ຄົບ. ໂອ້ ຖ້າເຮີໄມ້ຄົບເນາະ. ແມ່ນ. ບັດນ້ອງສາວລອຍກໍໄດ້ແຕ່ເສົາສີຟ້າ ບັດນ້ອງສາວລິກຳລັງມີຄວາມຫວັງ ພໍ່ກຳລັງເລື່ອຍໄມ້ຢູ່ ແຕ່ເພິ່ນນະບໍ່ໄດ້ລົງໄປ ພໍ່ແມ່ພີ່ນ້ອງເນາະ ເພາະວ່າຢູ່ຫຼຸບກະ ຊຸມເພິ່ນຢູ່ນີ້ກະຊ່ອຍເວ້ຫັ້ນແຫຼະ ພໍ່ແມ່ພີ່ນ້ອງ ເຮັດໄລ່ງົວໄລ່ຄວາຍແດ່ເນາະ ມື້ນັ້ນກໍໄປຊື້ເຄື່ອງຊື້ຂອງ ພໍ່ແມ່ພີ່ນ້ອງ ເອົ້າ ຜິດພາດປະການໃດກໍຂໍໂທດຂໍອະໄພພີ່ໆ FC ເອື້ອຍອ້າຍເໝິດທຸກຄົນທຸກທ່ານເນາະ FC ທຸກຄົນນັ້ນແຫຼະ ຢາກເຫັນວິຖີຊີວິດແບບໃດກໍຄອມເມັນມາໄດ້ເນາະ ທາງນ້ອງສາວລິເພິ່ນກະຊິໃຊ້ປັດໄຈ ຫຼືວ່າເງິນໃຫ້ມັນເປັນປະໂຫຍດເນາະ ທີ່ FC ເພິ່ນຝາກມາໃຫ້ກໍໄດ້. ມື້ນີ້ກໍເຫັນເພິ່ນລ້ຽງເປັດລ້ຽງໄກ່ກໍຫຼາຍ ພໍ່ແມ່ພີ່ນ້ອງ ເປັດໄກ່ກໍຫຼາຍພໍສົມຄວນເນາະ ແຕ່ວ່າລ້ຽງໄວ້ບໍ່ໄດ້ກິນດອກ ພໍ່ແມ່ພີ່ນ້ອງ ເປັນເຈົ້າຂອງກໍລ້ຽງໄວ້ພໍໄດ້ແຍງພຸ້ນແຫຼະ ຈົນມັນປົບເອງພຸ້ນແຫຼະ. ມື້ນັ້ນມັນກໍລັກໄປແລ້ວກໍຈົບເນາະ ບໍ່ໄດ້ກິນຊ້ຳແມ່ນບໍ່? ແມ່ນ. ຊ້ຳມາລ້ຽງໄວ້ໃຫ້ເຂົາເນາະ ລ້ຽງໄວ້ຫຼາຍໆ ແລ້ວບັດມັນໄປແລ້ວກໍແລ້ວ ໄດ້ແຕ່ແນມເບິ່ງກົ້ນມັນແຫຼະ ມັນໄປເລີຍ ປະມານນີ້. ອ້າວ ນ້ອງສາວລອຍເພິ່ນໄປເຊີແລ້ວ ມິດສະໝອຍແຫຼະ ຈັກໄປ. ອ້າວ ປະມານນີ້ແຫຼະ ພໍ່ແມ່ພີ່ນ້ອງ ຄລິບນີ້ກໍຍາວພໍສົມຄວນແລ້ວ 9 ນາທີແລ້ວເດີເນາະ ຝົນຟ້າຂະນະຝົນກໍຊິຕົກລົງມາແລ້ວ. ຄລິບໜ້າ ວິດີໂອໜ້າ ພໍ້ກັນໃໝ່ເນາະ ນ້ອງສາວລິເນາະ. ຄລິບນີ້ກໍໄປແລ້ວ. ເອົ້າ ນ້ອງສາວລິ ສະບາຍດີ ປິດຄລິບກ່ອນ. ສະບາຍດີ. ສະຫວັດດີຄ່ະ. ນີ້ ນ້ອງສາວລິກໍເລີ່ມເວົ້າໄທ ເລີ່ມພູດໄທໄດ້ແລ້ວນະທຸກຄົນ. ເປັນກຳລັງໃຈໃຫ້ນ້ອງໆແດ່ເນາະ ຈະສອນໃຫ້ເພິ່ນພູດໄທໃຫ້ໄດ້ນະທຸກຄົນ ເພື່ອອະນາຄົດຂ້າງໜ້າໄດ້ໄປປະເທດໄທເນາະ ເພາະວ່າສູ່ເພິ່ນໄດ້ວາງແຜນໄວ້ແລ້ວວ່າຈະໄປຫາເງິນ ຈະແບກກະເປົາໄປຫາເງິນຢູ່ປະເທດໄທເນາະ ນ້ອງສາວລິເນາະ ແບກມັນເປັນກະເປົາເລີຍ ເພິ່ນວ່າ FC ເພິ່ນແນະນຳມານະ ເພິ່ນວ່າເງິນຫຼາຍຢູ່ພຸ້ນນະ ກໍຕ້ອງໄປທຳງານ ພໍ່ແມ່ພີ່ນ້ອງເນາະ ທຳງານສຸດຈະລິດນະ. ອັນນີ້ກໍຂອບຄຸນ FC ທີ່ຄອມເມັນເນາະ ຄອມເມັນນ້ອງສາວລິ ແລ້ວກໍນ້ອງສາວລອຍ. ເອົາ ໄປແລ້ວ ພໍ່ແມ່ພີ່ນ້ອງ.